ທ່ານຜູ້ຊົມທີ່ເຄົາລົບ, ປີນີ້ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອາແຊກໄບຊານ ໄດ້ມີການສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດຄົບຮອບ 30 ປີ, ເຊິ່ງທາງທີມງານຂ່າວໂທລະພາບແຫ່ງຊາດລາວກໍໄດ້ມີໂອກາດສຳພາດທ່ານ ແອລນູ ນາມາໂດຟ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອາແຊກໄບຊານ ໃນນາມທີ່ຕາງໜ້າລັດຖະບານແຫ່ງອາແຊກໄບຊານ ທີ່ເດີນທາງມາສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເຂົ້າຮ່ວມການສະເຫຼີມສະຫຼອງໃນຄັ້ງນີ້. As you correctly mentioned, this year in May, we celebrated the 30th anniversary of the establishment of diplomatic relationship, the relationship that was established in 1995. But if you look at the history of how our relationship has evolved in the last four or five decades, you could easily see that it has a rich history which dates back to the days of the Soviet Union. In 1970s, more than 2,000 students from Laos, they visited Azerbaijan and they studied ທ່ານ ແອລນູ ມາມາໂດຟ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອາແຊກໄບຊານ ໄດ້ໃຫ້ສຳພາດວ່າ ອາແຊກໄບຊານມີປະຫວັດສາດອັນຍາວນານກັບສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີມາຕັ້ງແຕ່ຍຸກສະຫະພາບໂຊວຽດ, ໂດຍສະເພາະໃນຊຸມປີ 1970 ເມື່ອນັກສຶກສາລາວຫຼາຍກວ່າ 2,000 ຄົນໄດ້ໄປສຶກສາຢູ່ໃນມະຫາວິທະຍາໄລອາແຊກໄບຊານ. ນັກສຶກສາເຫຼົ່ານັ້ນຫຼາຍຄົນໃນປັດຈຸບັນດຳລົງຕຳແໜ່ງທີ່ສຳຄັນໃນລາວ, ເຊິ່ງເນັ້ນໃຫ້ເຫັນເຖິງການປະກອບສ່ວນຂອງອາແຊກໄບຊານຕໍ່ການພັດທະນາຂອງ ສປປ ລາວ. ໃນປີ 1986 ທ່ານ ອາເດີ ອາລີເຢຟ ຜູ້ນຳແຫ່ງຊາດຂອງອາແຊກໄບຊານໃນເວລານັ້ນ ໄດ້ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 3 ຂອງພັກປະຊາຊົນປະຕິວັດລາວ, ເຊິ່ງໄດ້ເສີມສ້າງສາຍພົວພັນທັງສອງຝ່າຍ. ການສະເຫຼີມສະຫຼອງ 30 ປີຂອງສາຍພົວພັນປີນີ້ ໄດ້ມີການແລກປ່ຽນໂທລະເລກຊົມເຊີຍລະຫວ່າງປະທານປະເທດ ແລະ ລັດຖະມົນຕີຕ່າງປະເທດຂອງທັງສອງປະເທດ. There are many commonalities between the two countries. First, both countries are landlocked countries. Laos is the only landlocked country of the region, especially as a member among the ASEAN members. Azerbaijan is also a landlocked country, so we are very well aware of the challenges that it brings. ທ່ານ ແອລນູ ມາມາໂດຟ ໄດ້ກ່າວວ່າ ທັງສອງປະເທດມີຄວາມຄ້າຍຄືກັນ, ລວມທັງການເປັນປະເທດທີ່ມີຊັບໃນດິນ, ສິນໃນນ້ຳ ແລະ ມີສາຍພົວພັນທີ່ດີກັບປະເທດເພື່ອນບ້ານ ເຊັ່ນ ສາທາລະນະລັດປະຊາຊົນຈີນ, ສາທາລະນະລັດສັງຄົມນິຍົມຫວຽດນາມ. ອາແຊກໄບຊານໄດ້ຍົກລະດັບສາຍພົວພັນກັບສອງປະເທດນັ້ນ ໃຫ້ເປັນຄູ່ຮ່ວມມືຍຸດທະສາດໃນປີນີ້, ເຊິ່ງສອດຄ່ອງກັບ ສປປ ລາວ ໃນຂົງເຂດການຮ່ວມມືທີ່ສຳຄັນລະຫວ່າງລາວ ແລະ ອາແຊກໄບຊານ, ລວມມີກະສິກຳ, ພະລັງງານທົດແທນ ແລະ ການຂຸດຄົ້ນບໍ່ແຮ່ ແລະ ອື່ນໆ, ເຊິ່ງເປັນທ່າແຮງສຳລັບການເຕີບໂຕໃນຫຼາຍຂະແໜງການ. So first of all, our presidents met last year in October in Kazan on the sidelines of BRICS, and His Excellency President Aliyev and His Excellency President Sisoulith, and they had a very candid and open conversation and exchange of ideas around how we want to develop our relationship. His Excellency President Sisoulith, he ໃນເດືອນຕຸລາ 2024 ຜ່ານມາ, ທ່ານ ອິລຮາມ ອາລີເຢຟ ປະທານປະເທດສາທາລະນະລັດອາແຊກໄບຊານ ໄດ້ພົບປະກັນກັບທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນະຄອນກາຊານ ປະເທດຣັດເຊຍ ເພື່ອປຶກສາຫາລືກ່ຽວກັບການເສີມສ້າງສາຍພົວພັນ ແລະ ການຮ່ວມມືລະຫວ່າງສອງປະເທດ, ໂດຍສອງຝ່າຍໄດ້ແລກປ່ຽນຄວາມຄິດເຫັນກ່ຽວກັບການສ້າງຕັ້ງກຸ່ມເຮັດວຽກຮ່ວມກັນ ເພື່ອຈະຂະຫຍາຍການຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ ແລະ ເນັ້ນໜັກໃສ່ການສຶກສາ. ພ້ອມກັນນັ້ນກໍໄດ້ທົບທວນຄືນຂໍ້ຕົກລົງທີ່ຜ່ານມາ ແລະ ສະແດງຄວາມປາດຖະໜາທີ່ຈະລົງນາມເພີ່ມເຕີມ ແລະ ມີແຜນການຈະພົບປະສົນທະນາກັນຕື່ມອີກທີ່ນະຄອນຫຼວງບາກູ. Well, first, there's a rich history to our people-to-people connectivity. More than 2,000 students that studied in Azerbaijan. In 2019, they set up Azerbaijan-Laos Friendship Association. And that association visited Azerbaijan last year. And They also visited the liberated territories of Azerbaijan. They were in Shusha, ທ່ານ ແອລນູ ມາມາໂດບ ຍັງກ່າວຕື່ມອີກວ່າ ໃນຂົງເຂດການເຊື່ອມໂຍງລະຫວ່າງປະຊາຊົນຂອງສອງຊາດລາວ ແລະ ອາແຊກໄບຊານ, ພວກເຮົາໃນປີ 1919 ໄດ້ຮັບການສ້າງຕັ້ງສະມາຄົມມິດຕະພາບລາວອາແຊກໄບຊານ ແລະ ໃນປີ 2024 ສະມາຄົມກໍໄດ້ໄປຢ້ຽມຢາມອາແຊກໄບຊານ ໂດຍໄດ້ໄປຢ້ຽມຢາມທັດສະນະພື້ນທີ່ໃໝ່ໆ ແລະ ສ້າງຄວາມຊົງຈຳທີ່ດີ. ສະເພາະສອງປະເທດລ້ວນແຕ່ມີສະຖານທີ່ມໍລະດົກໂລກທີ່ຮັບຮອງໂດຍອົງການຢູເນສໂກ. ນອກຈາກນັ້ນ, ຍັງມີແຜນການແລກປ່ຽນລະຫວ່າງລັດຖະສະພາ, ການແລກປ່ຽນຂໍ້ມູນວັດທະນະທຳ ແລະ ການຮ່ວມມືໃນໂຄງການຄົ້ນຄວ້າ ແລະ ອື່ນໆ. Also, the Excellencies exchanged the ideas around establishing a joint working group in order to consider opportunities in economy, in trade and investment. ທ່ານຮອງລັດຖະມົນຕີຕ່າງປະເທດອາແຊກໄບຊານ ໄດ້ກ່າວວ່າ ການເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ໄດ້ມີການພົບປະສອງຝ່າຍກັບທ່ານຮອງລັດຖະມົນຕີຕ່າງປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ມີການສົນທະນາກ່ຽວກັບຜົນສຳເລັດໃນໄລຍະ 30 ປີຜ່ານມາ, ພ້ອມທັງໄດ້ປຶກສາຫາລື ແລະ ແລກປ່ຽນຄວາມເຫັນ ເພື່ອເສີມຂະຫຍາຍສາຍພົວພັນ, ມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອອັນດີງາມລະຫວ່າງສອງປະເທດໃນຕໍ່ໜ້າ ໃຫ້ສືບຕໍ່ຂະຫຍາຍຕົວຍິ່ງຂຶ້ນ. ພ້ອມນີ້, ສອງຝ່າຍຍັງໄດ້ເຫັນດີທີ່ຈະສືບຕໍ່ການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນ. ລັດຖະບານອາແຊກໄບຊານມີຄວາມສົນໃຈໃນການເສີມສ້າງສາຍພົວພັນກັບບັນດາປະເທດອາຊຽນ ແລະ ປະກາດທຶນການສຶກສາ 100 ທຶນ ສຳລັບນັກສຶກສາຕ່າງປະເທດ, ລວມທັງນັກສຶກສາມາຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຂະແໜງການຕ່າງໆ.